ໂຕ ອໍ ເຕັມກະຕາເລີຍ. ນີ້ ມີແຕ່ເຫັດ. ຈັບ ຈັບດີໆ ໂຊດູ ມາໂຊດູ. ເຂົ້າ ນີ້ ເຫັນຢູ່. ນີ້ ພໍ້ອີກແລ້ວ ສາວຕີພໍ້ອີກແລ້ວ. ໂອ້ ໂຕ ນີ້ ວ້າ ໂຕ ຄັກຂະໜາດເລີຍພີ່ນ້ອງ ງາມໆເນາະ ມາເນາະ. ນີ້ ສອງດອກຢູ່ຄູ່ກັນເລີຍ. ພວກເຮົາຄູ່ກັນຫຍັງວະ. ນີ້ ຄົນ ຕອນນີ້ບ່າວໄທບ້ານນອກ ສາວຕີເນາະ ກໍກັບມາຮອດເຮືອນແລ້ວພີ່ນ້ອງ. ມາເບິ່ງເຫັດເນາະ ທີ່ເຮົາໄດ້ມື້ນີ້. ໂອ້ ພີ່ນ້ອງ ນີ້ ໂອ້ ເຕັມກະຕາເລີຍພີ່ນ້ອງ ນີ້ເນາະ. ໂຕ ເພາະວ່າຝົນຕົກຫຼັງນີ້ເນາະ ສາມສີ່ມື້ແລ້ວພີ່ນ້ອງເນາະ. ແຕ່ວ່າໃນປ່າແຫ່ງນັ້ນກະຕົກປີໃດກະເຫັດກໍອອກປີນັ້ນເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາພໍ້ກັບບ່າວໄທບ້ານນອກຄືເກົ່າພີ່ນ້ອງ. ມື້ນີ້ບ່າວໄທບ້ານນອກເຂົ້າປ່າຫາຢູ່ຫາກິນເນາະ ໄປຊອກຫາເຫັດພີ່ນ້ອງເນາະ. ຝົນຕົກປະມານສາມສີ່ມື້ຫຼັງແລ້ວເນາະ ແຕ່ມື້ນີ້ເຮົາຊິມາຊອກເຫັດນຳກັນວ່າເຮົາຊິໄດ້ບໍ່ພີ່ນ້ອງ. ມາກັບສາວຕີເນາະ. ສະບາຍດີຈ້າທຸກຄົນ. ກະວ່າເຮົາຊິໄດ້ເຫັດບໍ່ມື້ນີ້? ໄດ້ເຫັດໄປແກງບໍ່? ກະວ່າບໍ່ຮູ້ ເພາະວ່າບໍ່ທັນໄດ້ຫາ. ເຮົາຊິລອງຫາເບິ່ງເນາະ ວ່າຊິໄດ້ຫຼືບໍ່ເນາະ. ເພາະວ່າ ໄປລຸ້ນນຳກັນເນາະ ເພາະວ່າບໍ່ມີຄົນໄປຫາເລີຍ ຕັ້ງແຕ່ຝົນຕົກ. ຕອນນີ້ຝົນກະກຳລັງຕົກມາອີກແລ້ວພີ່ນ້ອງ. ໄປ ດຽວເຮົາໄປຊອກຫາແນວຢູ່ແນວກິນນຳກັນມື້ນີ້ ວ່າເຮົາຊິໄດ້ຫຍັງແດ່ທຸກຄົນ. ເຮົາເດີນທາງເຂົ້າປ່ານຳກັນເລີຍ. ຕອນນີ້ກໍຄືຢູ່ໃນປ່າແລ້ວທຸກຄົນ. ໄປ ເຮົາຊິຊອກຫາເບິ່ງວ່າຊິໄດ້ແກງບໍ່ມື້ນີ້. ໄປລຸ້ນນຳກັນເລີຍ. ໄປທຸກຄົນ ສາວຕີນຳທາງເນາະ. ກິນແລ້ວນະ ກິນແລ້ວ. ໂອ້ ບໍ່ໄດ້ໂຕນີ້ເນາະ. ພຸ້ນ ເຫັດສີຂາວນະ ເຫັນແລ້ວ. ປາດ ໂອ້ ທຸກຄົນ ພໍແລ້ວ ພໍແລ້ວ. ເຮົາພໍເຫັດແລ້ວເດີທຸກຄົນ. ສາວຕີໄດ້ພໍເຫັດແລ້ວ. ເຫັດອີ່ຫຍັງເກາະເຂົາເອີ້ນ? ບໍ່ຈັກຊື່ເນາະ ແຕ່ວ່າເຮົາກິນໄດ້ ເພາະວ່າເຫັດໂຕນີ້ເຮົາເຄີຍກິນເນາະ. ຫຼາຍແຮງເດ້. ໂອ້ ມັນອອກຈາກ ນີ້. ໂອ້ ມັນອອກມາແລ້ວເນາະ ແຕ່ວ່າອັນໃບປົງມັນເນາະ ບໍ່ແມ່ນໃບປົງເນາະ ໃບໄມ້ປົກເບິດເນາະທຸກຄົນ. ລືມເອົາມີດເນາະ. ລືມເອົາມີດມາເລີຍເນາະ. ເດີ ເອົາມີດນີ້ສະບາຍ. ດຶງເຂົ້າມາເລີຍ. ສາວຕີກຳລັງໝຸດເອົາເຫັດເນາະ. ນີ້ ໂອ້ ພໍໄດ້ແກງເລີຍເດີບາດນີ້. ມາອີກແລ້ວ ຈັກດອກ? ສາມດອກ. ສາມດອກເລີຍເນາະ. ນີ້ ຕົວນີ້ງາມນະ. ໂອ້ ງາມໆເລີຍ ສາມດອກເລີຍພີ່ນ້ອງ. ຫັກແລ້ວ ແມ່ນມັນເນົ່າແລ້ວບໍ່ໂຕນັ້ນ? ຍັງບໍ່? ດີໆ ນີ້ ໂອ້ ຄັນເຮົາບໍ່ໄດ້ມານີ້ມັນກໍເນົ່າແທ້ແຫຼະ. ໝ່ອງດຽວໄດ້ສາມດອກເລີຍເນາະ. ທຸກຄົນ ໄປ ດຽວເຮົາໄປຊອກຫາອີກເນາະ. ນັ້ນ ພໍໄດ້ແກງແລ້ວ ໃສ່ອັນໃບສົ້ມເນາະ ແກງໃສ່ ໃສ່ປາແດກ. ເຫັນອີກແລ້ວ. ໂອ້ ນີ້ພີ່ນ້ອງ ແມ່ນໝົດເລີຍເນາະ. ເອີ ເດ້ ອາຈານເຕັນນະ. ແມ່ນ ກິນບໍ່ໄດ້ຕິ? ໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່ໂຕນີ້? ໂຕນີ້. ພີ່ນ້ອງ ນີ້ພີ່ນ້ອງ ໂອ້ ໂຕ ເຫັນບໍ່ນີ້? ໂຕ ນີ້ ເອີ ນາຍຈ້າ. ປາດໂຕ ພີ່ນ້ອງ ເຫັດຫຍັງເນາະ? ກິນບໍ່ໄດ້ ກິນບໍ່ໄດ້. ນີ້ ໂອ້ ໂຕ ງາມເລີຍ. ນີ້ທຸກຄົນ ພໍແລ້ວ ເກືອບເນົ່າເນາະໂຕນີ້ນະ. ນີ້ ໂຕ ດອກໃຫຍ່ຂະໜາດເລີຍເນາະ. ເກືອບ ກິນໄດ້ ເອົາໄປກ່ອນເນາະ ເສຍດາຍແຮງ. ເບິ່ງຊົງແລ້ວມັນໜ້າຊິອອກກ່ອນຝົນຕົກເນາະທຸກຄົນເນາະ ຄິດວ່ານະ. ນີ້ ແຕ່ຕົວນີ້ງາມເດ້. ໄມ້ປົກເນາະ ເຮົາຈະບໍ່ເຫັນ ພີ່ນ້ອງເຫັນບໍ່? ເດີ ເຫັນບໍ່? ໂອ້ ພືດກິນໝົດແລ້ວ ມັນບູດມັນເນົ່າໝົດແລ້ວເນາະ. ເອົາໄປໂລດ. ໂອ້ ເດີ ພີ່ນ້ອງ ໜ້າຈະແມ່ນເຫັດ ເຫັດຫຍັງເກາະ ເຫັດປວກບໍ່ ປະມານນີ້ແຫຼະ. ຄັນວ່າເຮົາມາໄວກວ່ານີ້ມັນກໍບໍ່ເນົ່າ. ແຕ່ໂຕນີ້ງາມ ໂຕນີ້. ນີ້ ໂຕ ນີ້ ນີ້ ໂອ້ ສາວຕີໄດ້ກິນແລ້ວມື້ນີ້. ນີ້ ໂອ້ ໝົດເອົາເຫັດແລ້ວ ເສຍດາຍເນາະ. ມັນຊິບູດແລ້ວຈັກໜ້ອຍໜຶ່ງພີ່ນ້ອງ. ບໍ່ໄດ້ຈັກໜ້ອຍແລ້ວ ບູດແທ້. ນີ້ພີ່ນ້ອງ ໂອ້ ສາວຕີພໍອີກແລ້ວ. ວ້າວ ນີ້ ໄດ້ອີກແລ້ວທຸກຄົນ. ນີ້ ໂອ້ ໄດ້ແນວກິນແລງ ກິນຕອນເຊົ້າແລ້ວເນາະ ບັດນີ້ເນາະ. ມາແລ້ວພີ່ນ້ອງ ຫຼາຍດອກແລ້ວເນາະ ເຂົ້າປ່າມື້ນີ້. ນີ້ທຸກຄົນເນາະ ສາວຕີພໍເຫັດອີກແລ້ວບໍ່ຈັກເນາະ. ເດີ ນີ້ເນາະ ເອັນແຊນ ນີ້ ໂອ້ ຄັກແທ້ເນາະ ນີ້ ໂຕ ພີ່ນ້ອງ ສອງດອກ ສອງດອກເລີຍບໍ່? ປາດ ໝ່ອງດຽວໄດ້ສອງດອກເນາະ. ນີ້ ວ້າ ໂຕ ນີ້ ຂາວໆ ງາມໆ ເລີຍເນາະ. ນີ້ພີ່ນ້ອງ ອູ້ ນີ້ ປາດ ໂຕ ເຫັນບໍ່? ນີ້ ໄດ້ແລ້ວ ເຫັດໂຕນີ້ເນາະ ແຊບຢູ່ເດ້ພີ່ນ້ອງ ເຫັດໂຕນີ້ນະ. ນີ້ດອກທີສອງ ນີ້ ເດີ ໝ່ອງນີ້ໄດ້ສອງດອກເລີຍ. ຈັດໄປສາວຕີ. ເອົາ ນີ້ ປາດ ທຸກຄົນ ສາວຕີເຈີແລ້ວ ເບິ່ງນີ້. ເສຍດາຍເນາະທຸກຄົນ ມັນເນົ່າແລ້ວນີ້ນະ. ໂຕ ເຮົາຊິເກັບໂຕມັນດີໆ ປາດ ເບິ່ງນີ້ນະ ກຳລັງອອກເລີຍເນາະ ຕອນນັ້ນເນາະ ກຳລັງໂປ່ງອອກ. ໂຕ ນີ້ພີ່ນ້ອງ ໂອ້ ງາມໆ ເລີຍ. ນີ້ສອງດອກມັນຢູ່ຄູ່ກັນເລີຍ. ນີ້ເດ້ ນີ້ເຫັນບໍ່? ນີ້ ໂຕ ພີ່ນ້ອງ ນີ້ສອງດອກຢູ່ຄູ່ກັນເລີຍ. ພວກເຮົາຄູ່ກັນຫຍັງວະ? ນີ້ ປາດ ເບິ່ງນະ ໂຕ ພີ່ນ້ອງ ເຮົາຕ້ອງຄ່ອຍໆ ອັນ ປັດ ອັນ ໃບໄມ້ອອກເນາະພີ່ນ້ອງ ເພາະວ່າມັນກຳລັງອອກ ແລ້ວກະໃບໄມ້ປົງໄວ້ຈັ່ງຊີ້ນະ. ເຫັນບໍ່? ເຫັນບໍ່? ໃບໄມ້ປົກໄວ້ເນາະ. ງາມເລີຍ. ນີ້ ໂຕ ເຫັນຢູ່ບໍ່? ນີ້ພີ່ນ້ອງ ໂຕ ເຫັນບໍ່? ເຫັດແຊບເລີຍເຫັດນີ້ ນີ້ ໂຕ ເອົາ ເຫັດສີເຫຼືອງໂຕນີ້ ນີ້ ເອົາ ພາກັນເກັບເຫັດກິນແລ້ວມື້ນີ້ ໂອ້ ໂຕ ນີ້ທຸກຄົນ ປ້າ ດອກນີ້ໃຫຍ່ແຮງ ໂຄດໃຫຍ່ເລີຍເນາະ. ວ້າ ນີ້ພີ່ນ້ອງ ນີ້ ໂຕ ເນາະ ນີ້ ນີ້ ໂອ້ ກຳລັງອອກ ກຳລັງອອກ ເອົາ ໄດ້ອີກແລ້ວ ນີ້ ພໍອີກແລ້ວ ປາດ ງາມແຮງ ນີ້ ເບິ່ງນີ້ ແມ່ນຢູ່ບໍ່? ເຫັດຢູ່ບໍ່? ລາວເກີນຢູ່ຮ່ອນລະ. ອູ້ ເຫັນບໍ່ພີ່ນ້ອງທາງໜ້າ ນີ້ ໂອ້ ນີ້ເນາະ ນີ້ ແມ່ນໝົດເລີຍພີ່ນ້ອງ ນີ້ ນີ້ ໂອ້ ມາ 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 ເກັບ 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 ມັນ ເກັບ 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 ພີ່ນ້ອງ ໂອ້ ນີ້ເນາະ ນີ້ ປາດ ງາມຂະໜາດເລີຍ ຈັດໄປ ນີ້ ຈັດໄປພີ່ນ້ອງ ນີ້ນະຄັບ ນີ້ ໂອ້ ດອກງາມໆ ຄືໄຂ່ໄກ່ເລີຍໂຕນີ້ເນາະ ນີ້ ໂຕນີ້ເຫັດຂາວເນາະ ໂຕນີ້ ນີ້ເນາະ ເກັບຄາວດຽວ ຊິເຕັມກະຕາແລ້ວ ສາວຕີໄດ້ອີກແລ້ວ ເດີ ລອງຂຸດເອົາຕາມຂີ້ດິນຈັ່ງຊີ້ ເຫັນບໍ່ພີ່ນ້ອງ ສີຂາວໆ ນີ້ ແມ່ນໝົດເລີຍເນາະ ເດີ ນີ້ທາງນີ້ກໍແມ່ນພີ່ນ້ອງ ນີ້ ໂອ້ ນີ້ ໂອ້ ນີ້ເບິ່ງນີ້ ງາມໆເລີຍ ເຫັນບໍ່? ໂອ້ ສາວຕີໄດ້ອີກແລ້ວ ນີ້ ນີ້ພີ່ນ້ອງ ເອົາ ຈັດໄປ ມື້ນີ້ໝານ ໝານໆ ພີ່ນ້ອງ ໝານໆໆໆ ໂອ້ ນີ້ດອກໜຶ່ງເນາະ ນີ້ເນາະ ດອກສີມ່ວງເນາະ ນີ້ ດອກສີມ່ວງພີ່ນ້ອງ ນີ້ ນີ້ດອກໜຶ່ງພີ່ນ້ອງ ຕາໂຕ ດອກໃຫຍ່ໆເນາະ ນີ້ ເອົາ ໂອ້ ໂອ້ ອອກຫຼາຍຄັກພີ່ນ້ອງເອີຍ ເນາະ ຝົນຕົກປະມານ 3-4 ມື້ແລ້ວເນາະ 5-6 ມື້ແລ້ວ ປະມານນັ້ນແຫຼະພີ່ນ້ອງ ຕັ້ງແຕ່ຝົນຕົກນະ ຝົນຕົກແຮງໆເນາະ ຊ່ວງນັ້ນ ມັນຈົນຊິພັດຮອດເຮືອນຂອງບ່າວໄທບ້ານນອກເນາະ ບ່າວໄທບ້ານນອກສາວຕີເລີຍໄປຫາເຫັດມື້ນີ້ ໂອ້ ນີ້ພໍອີກແລ້ວ ໂທ້ ເຫັດເຫຼືອງເນາະ ເຫັດເຫຼືອງພີ່ນ້ອງ ນີ້ ໂອ້ ມັນກຳລັງອອກເນາະ ແຖວນີ້ ນັ້ນນະພີ່ນ້ອງ ນີ້ ໂອ້ ພໍອີກແລ້ວ ນີ້ ເຫັນບໍ່ ເຫັນບໍ່ພີ່ນ້ອງ ນີ້ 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 ໂທ້ ດອກໃຫຍ່ຂະໜາດເລີຍ ໂທ້ ນີ້ ໂອ້ ນີ້ແນ່ ຕາຍ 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 ນີ້ ນີ້ ເກັບກ່ອນ ໂອ້ ອອກຫຼາຍຂະໜາດເລີຍເນາະ ຖ້າຝົນຕົກຫຼາຍກວ່ານີ້ນະ ບ່າວໄທບ້ານນອກຄິດວ່າໜ້າຈະຫຼາຍຄັກເນາະ ນີ້ເດີ ນີ້ ນີ້ພີ່ນ້ອງ ໂອ້ ຄັກໆໆ ບັດນີ້ ເຫັດບໍ່ຈັກຊື່ເນາະ ເຫັດນີ້ ແຕ່ວ່າເຄີຍກິນເດ້ພີ່ນ້ອງ ປາດ ນີ້ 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 ນີ້ພີ່ນ້ອງ ໂອ້ ເຫັດເຫຼືອງເນາະ ຫຼາຍຂະໜາດເລີຍນີ້ ໂອ້ ໂຕ ນີ້ ພໍອີກແລ້ວ ສາວຕີພໍອີກແລ້ວ ໂອ້ ໂຕ ນີ້ ວ້າ ໂຕ ຄັກຂະໜາດເລີຍພີ່ນ້ອງ ງາມໆເນາະ ນີ້ ນີ້ແຫຼະວິຖີຊີວິດເນາະ ຫາຢູ່ຫາກິນຕາມທຳມະຊາດພີ່ນ້ອງ ໂຕ ພີ່ນ້ອງເອີຍ ນີ້ ເບິ່ງ ມາເດີ ມາຫາເຫັດນຳນ້ອງຕີເດີ ນີ້ ຫຼາຍ ໂຕ ອັນນີ້ ພຸ້ນເດ້ ມາເນາະ ໂອເຄ ພໍ ມາອີກແລ້ວພີ່ນ້ອງເອີຍ ມີແຕ່ເຫັດໃຫຍ່ ດອກໃຫຍ່ເລີຍເນາະ ຈັດໄປພີ່ນ້ອງ ໂອ້ ເກືອບເຕັມກະຕາເລີຍ ເຕັມເລີຍແຫຼະ ໂອ້ ມານ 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 ປ່າແຫ່ງນີ້ນະ ທຸກປີເນາະ ເວລາຝົນຕົກນີ້ເນາະ ເຫັດນີ້ໂຄດອອກຫຼາຍຕະຫຼອດເລີຍເນາະ ເວລາຝົນຕົກມານີ້ ເຫັດອອກແລ້ວເນາະ ປ່າແຫ່ງນີ້ ເປັນປ່າເຫຼົ່າເນາະທຸກຄົນເນາະ. ໄປ ຫາຊອກຫາໄປເລື້ອຍໆ ແລ້ວກະອອກລົດຈັກເລີຍເນາະ ເອົາກັບເລີຍ ເພາະວ່າເຮົາໄດ້ຫຼາຍແລ້ວເດ້ພີ່ນ້ອງ ຊິກັບອອກໄປເນາະ ແຕ່ວ່າພໍອີກແລ້ວ ໄດ້ອີກແລ້ວ ພີ່ນ້ອງ ພໍອີກແລ້ວ ໂອ້ ທາງພຸ້ນເຫັດເຫຼືອງເນາະ ດຽວໄທບ້ານນອກເກັບທາງນີ້ກ່ອນ ສາວຕີເກັບທາງນັ້ນ. ໂຕ ອັນນີ້ກໍແມ່ນໝົດ. ໂອ້ຍ ຫັກແລ້ວ ນີ້ ໂອ້ ດອກໃຫຍ່ ດອກໃຫຍ່. ໃສ ໄດ້ບໍ່ເຈົ້າຫະ? ປາດ ເຫັດເຫຼືອງພີ່ນ້ອງ ນີ້ ໂອ້ ໂຕ ນີ້ເບິ່ງ ພຸ້ນອີກ ປາດ ຢູ່ພຸ້ນ. ໂຕ ປາດ ເຕັມກະຕາເລີຍ. ເບິ່ງນີ້ ເບິ່ງນີ້ ພຸ້ນອີກ. ເອົາ ໂຊແມ່. ນີ້ ມີແຕ່ເຫັດ. ພີ່ນ້ອງ ນີ້ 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 ໂຕ ນີ້ ນີ້ ໂອ້ ໂຕ ປາດ ໂຕ ຈັບ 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 ຈັບດີໆ ໂຊດູ ມາໂຊດູ. ເຂົ້າ ນີ້ ເຫັນຢູ່ບໍ່? ໂອ້ ໂຄດໝານເລີຍສາວຕີມື້ນີ້. ດອກໃຫຍ່ອີກແລ້ວ. ໂຕ ນີ້ ໂຄດຫຼາຍເລີຍ ນີ້ ພີ່ນ້ອງ ເຫັນບໍ່ນະ? ແຕ່ວ່ານອກຈົນເບີເນາະ. ປາດ ໂຕ ນີ້ພີ່ນ້ອງ ເຫັນບໍ່? ໂຕ ນີ້ ໂອ້ ດອກງາມໆ ສວຍໆ ຈັດໄປຄັບສາວຕີ. ດອກອີກພີ່ນ້ອງ. ໂອ້ ພຸ້ນ ທາງພຸ້ນພີ່ນ້ອງ ເຫັນບໍ່? ທາງພຸ້ນກໍຫຼາຍເນາະ. ດຽວເຮົາລົງໄປກ່ອນ ໃນກ້ອງອາດຊິບໍ່ເຫັນເນາະ. ອັນນີ້ໃຫ້ສາວຕີເປັນຄົນຖືກ້ອງເນາະ ໄທບ້ານນອກເປັນຄົນເກັບອີກເນາະ ປ່ຽນກັນ. ໂອ້ ໂຕ ໂອ້ ໂຄດຫຼາຍເລີຍ ແມ່ນເບິດເລີຍເນາະ. ພຸ້ນເດ້ ທາງລຸ່ມອີກນະ ນີ້ ຂ້າງໆ ນີ້ອີກ. ປາດ ນີ້ ເອົາພີ່ນ້ອງ ນີ້ແຫຼະ ນີ້ ປາດ ຖ່າຍໃກ້ບໍ່ໄດ້ເນາະ ເພາະວ່າມັນຍາກ. ມາອີກແລ້ວພີ່ນ້ອງ ທາງນີ້ເນາະ ເຕັມມືແລ້ວ. ນີ້ ເຫັນບໍ່? ອ້າວ ຕົກ ຈຶບ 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 ໂອເຄ ເອົາມາ ເອົາກະຕ່າມາ. ນີ້ກະຕ່າເລີຍ. ຈຶບ ນີ້ ພຸ້ນອີກ ນີ້ ຈຶບ ຢູ່ພຸ້ນອີກ ຈຶບ ໄປ ໂອ້ ເຕັມກະຕ່າເລີຍ. ພຸ້ນຢູ່ເທິງອີກ ຫຼາຍແຮງ. ໂອ້ ໄດ້ກິນ ໄວ້ກິນສອງຄາບສາມຄາບເລີຍເດ້ພີ່ນ້ອງ. ເຫັນຢູ່ບໍ່? ເຫັນຢູ່ ນີ້ ຈຶບ ໂອ້ ໃໝ່ໆເລີຍ ໃໝ່ໆເລີຍ. ມາ ເອົາມາເບິ່ງ ນີ້ ປາດ ດອກຂາວແຮງທຸກຄົນ ດອກຂາວເນາະ. ເອົາກະຕ່າມາ ຕຶດໆໆໆ ເຫັດເຫຼືອງ. ໂອ້ ນີ້ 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 ປາດ ຈັກດອກ? ດອກໜຶ່ງ ງາມໆ ງາມໆ ໄປ ໄປເລີຍ. ນີ້ທຸກຄົນເຫັນຢູ່ບໍ່? ນີ້ເປັນເຫັດສີດຳເນາະ ປາດ ນີ້ ຄັນເຮົາເບິ່ງບໍ່ດີນີ້ ຄິດວ່າເປັນໃບໄມ້ນະ ນີ້ ແມ່ນໝົດນີ້. ປາດ ຫຼາຍແຮງ. ໂຕ ນີ້ໄດ້ອີກແລ້ວ. ໂອ້ ເຫັດດຳເນາະ ເຫັດນີ້ເຄີຍກິນເດ້ພີ່ນ້ອງເນາະ. ດຽວມາຮອດເຮືອນເຮົາຊິແຍກອີກເນາະ ວ່າເຫັດໂຕໃດ ເຄີຍກິນ ເຫັດໂຕໃດບໍ່ເຄີຍກິນເຮົາກະຖິ້ມເນາະພີ່ນ້ອງ. ນີ້ພີ່ນ້ອງ ເຫັນບໍ່ນີ້ ດຽວມາເບິ່ງໃກ້ໆເນາະ. ເຫັນບໍ່ພີ່ນ້ອງ? ນີ້ ວ້າຍ ງາມໆເລີຍ. ນີ້ ພີ່ນ້ອງ ນີ້ ນີ້ ເອົາອີກເນາະ ນີ້ ມາອີກແລ້ວ. ໂອ້ ໂຕ ນີ້ ໄທບ້ານນອກເນາະ ຈົນເຫຼືອ ໃສ່ກະຕ່າເນາະ ໃສ່ໝວກອີກເນາະ. ເບິ່ງໃນກະຕ່າ ປາດໂທ້ ພີ່ນ້ອງ ນີ້ ປາດໂທ້ ເປັນ ໝານແທ້ເນາະ ມື້ນີ້ສາວຕີພີ່ນ້ອງ ໝານໆ. ເດີ ໄປ ພໍແລ້ວເນາະ ສ່ຳນີ້ ພໍໄດ້ກັບເຮືອນແລ້ວ. ຍິງເອໄອ ໄປທຸກຄົນ ກັບເຮືອນນຳກັນເນາະ. ທຸກຄົນ ຕອນນີ້ບ່າວໄທບ້ານນອກສາວຕີເນາະ ກໍກັບມາຮອດເຮືອນແລ້ວພີ່ນ້ອງ. ມາເບິ່ງເຫັດເນາະ ທີ່ເຮົາໄດ້ມື້ນີ້. ໂອ້ ພີ່ນ້ອງ ນີ້ ໂອ້ ເຕັມກະຕ່າເລີຍພີ່ນ້ອງ ນີ້ເນາະ. ໂຕ ເພາະວ່າຝົນຕົກຫຼັງນີ້ເນາະ 3-4 ມື້ແລ້ວພີ່ນ້ອງເນາະ. ແຕ່ວ່າໃນປ່າແຫ່ງນັ້ນກະຕົກປີໃດກະເຫັດກໍອອກປີນັ້ນເນາະ ອອກຄູ່ປີເລີຍ. ແລະມື້ນີ້ນະບໍ່ມີໃຜໄປຫາເນາະ ມີແຕ່ບ່າວໄທບ້ານນອກກັບສາວຕີເນາະ ກໍເລີຍໄດ້ເຫັດຫຼາຍໆເນາະມື້ນີ້. ໂອ້ໂຕ ເພາະວ່າເປັນຄັ້ງແລກຂອງປີເລີຍເນາະ ທີ່ບ່າວໄທບ້ານນອກເຂົ້າໄປຫາເນາະ ຍັງບໍ່ມີໃຜເຂົ້າເທື່ອ ກໍເລີຍໄດ້ພໍ້ເຫັດຫຼາຍໆເນາະ. ນີ້ ປາດ ເຕັມກະຕ່າເລີຍ. ພີ່ນ້ອງ ຜູ້ໃດຢາກເມນູໃດຄອມເມັນມາເນາະ ຜູ້ໃດຢາກກິນກໍມາເດີ ດຽວສາວຕີຊິຈົ່ງໃຫ້ເນາະ ບ່າວໄທບ້ານນອກຊິຈົ່ງໃຫ້ຢູ່ທຸກຄົນ. ຕອນນີ້ກຳລັງລ້າງເນາະທຸກຄົນເນາະ ນີ້ ໂຕ ເອົາມາລ້າງ ຄ່ອຍໆລ້າງ ຕ້ອງຄ່ອຍໆລ້າງເນາະ ຖ້າເຮົາລ້າງເລັວ ລ້າງໄວ ເຫັດມັນກໍຊິເປື່ອຍໝົດເນາະ ມູນໝົດທຸກຄົນ. ງາມໆເລີຍເນາະ ເນາະ. ບ່າວໄທບ້ານນອກກະມາເບິ່ງສາວຕີລ້າງເຫັດເນາະ ຫຼືວ່າມາລ້າງຊ່ອຍເພິ່ນເນາະ. ແຕ່ວ່າຕ້ອງມືເບົາເນາະພີ່ນ້ອງ ຖ້າມືບໍ່ເບົາແມ່ນເຫັດຈະມູນໝົດເນາະ ຈະບໍ່ໄດ້ກິນເດ້ພີ່ນ້ອງເນາະ. ນີ້ ສະອາດເລີຍເນາະ ຕົວນີ້ ກຽມ ສະອາດແລ້ວ ເພາະວ່າໄດ້ຫຼາຍຄັກເລີຍມື້ນີ້. ມັນຊິມີຂີ້ດິນເດ້ຕົວນີ້ນະ ເປັນແນວແລ້ວເນາະ ມັນອອກຈາກຂີ້ດິນເນາະ. ໂອເຄທຸກຄົນ ດຽວເຮົາໄປຕິດຕາມນຳກັນວ່າສາວຕີຊິເຮັດເມນູໃດສູ່ກິນເນາະ. ຕອນນີ້ເພິ່ນກຳລັງລ້າງເນາະ ດຽວບ່າວໄທບ້ານນອກກັບໄປເຮືອນກ່ອນ ກັບໄປເອົາໝໍ້ເນາະ ມາໃສ່ໝໍ້ ເອົາໝໍ້ມາໃສ່ເຫັດກ່ອນເນາະທຸກຄົນເນາະ. ດຽວເຮົາກະຊິແກງສູ່ກິນຈັກໜ່ອຍ. ໂອເຄພີ່ນ້ອງ ຝາກຕິດຕາມ ຂອບຄຸນເດີ.